2014, so we're quite a young organization here. And we have around 40 members right now. Most of them are here today and helping us. ISAC ຈະເປັນອົງກອນທີ່ວ່າມີຢູ່ທົ່ວໂລກຫຼາຍກວ່າປະມານ 120 ປະເທດ. ເປັນ global ກໍຄືໝາຍຄວາມວ່າມີທົ່ວໂລກ ແລ້ວກະເປັນ NPO ກໍຄື non profit ກໍຄືບໍ່ໄດ້ຫວັງຜົນກຳໄລ, ຈັດຕັ້ງໂດຍໄວໜຸ່ມໃນລະດັບມະຫາວິທະຍາໄລ ແລ້ວກະຜູ້ທີ່ຫາກະຮຽນຈົບ. ໂດຍເປົ້າໝາຍກໍຄືເພື່ອພັດທະນາທັກສະຄວາມເປັນຜູ້ນຳ ແລະກະສັນຕິພາບຂອງໂລກ. ເຮົາຕ້ອງການຄວາມເຊື່ອໃຈ. ການເປັນອາສາສະໝັກກໍຄືວ່າໃຫ້ໂດຍບໍ່ຫວັງຜົນຕອບແທນ, ຄືເຮົາເຮັດເຮົາມີຄວາມສຸກ, ເຮົາເຮັດຍ້ອນເຮົາຢາກເຮັດ, ບໍ່ມີຄົນບັງຄັບ. ອັນນີ້ກໍຄືການເປັນອາສາສະໝັກທີ່ແທ້ຈິງ. ກໍມື້ນີ້ອັນພວກນ້ອງກໍໄດ້ມີໂອກາດດີໄດ້ເຂົ້າຮ່ວມງານ ISAC ເນາະ, ເຊິ່ງພວກນ້ອງກໍເປັນອາສາສະໝັກ ແລະ ຮູ້ລົດຊາດວ່າການເປັນອາສາສະໝັກນີ້ມັນເປັນຈັ່ງໃດ. ອາຈານຊິບອກວ່າ ຄັນເຮົາກຽມພ້ອມແລ້ວຫັ້ນນະ ໂອກາດຫຼາຍໆໂອກາດຈະມາຫາເຮົາເອງເນາະ. ຄັນມື້ໃດທີ່ເຮົາກຽມພ້ອມຫັ້ນນະ ວຽກຈະບໍ່ເລືອກເຮົາແລ້ວ, ເຮົາເປັນຄົນເລືອກວຽກ. ຊ່ອຍເຫຼືອຄົນອື່ນ, ຊ່ອຍເຫຼືອສັງຄົມ, ຍິ່ງເຮັດເພື່ອສັງຄົມເທົ່າໃດ ຄວາມສຳເລັດຍິ່ງຍິ່ງໃຫຍ່ເທົ່ານັ້ນ. ເງິນບໍ່ແມ່ນແກ້ວສາລະພັດເລີຍ. ຢ່າມີຊີວິດຢູ່ເພື່ອເງິນ. Loving money is the root of all kind of evil. Loving money is the root of all kind of evil. ໜຶ່ງ ສອນໃຫ້ພວກເຮົາວ່າມີຄວາມກ້າ, ມີຄວາມສາມາດ, ອາດຈະຮຽນຮູ້ສິ່ງໃໝ່ໆ ຈາກແບບ ຈາກເຈີວ່າສິ່ງທີ່ເຮົາເຄີຍອາຍ ເຮັດໃຫ້ເຮົາແບບມີຄວາມກ້າຫານ ໄດ້ເວົ້າໄດ້ວ່າກັບແຂກບັນດາທ່ານ ແລະ ຈະເຮັດໃຫ້ພວກນ້ອງນີ້ວ່າມີຄວາມກ້າວໜ້າໃນດ້ານທັກສະ ຄວາມສາມາດ. Our motto in ISAC is basically that we don't discriminate any gender, sex. Finance and Admin Manager ຂອງສະມາຄົມຄົນພິການແຫ່ງຊາດລາວຂຶ້ນກ່າວ, ຂໍຮຽນເຊີນ. ມີຄວາມ ເຈົ້າ, ເຮົາກໍຕຽມມາເກືອບ 2 ເດືອນເນາະ ເພື່ອງານໂຕນີ້ໃຫ້ມັນເກີດຂຶ້ນ ແລ້ວກະມັນເກີດຂຶ້ນ ແລະ ເຮັດໃຫ້ງານນີ້ ອັນນັ້ນນະ ໄດ້ຮັບຜົນທີ່ວ່າດີ. ແລະ ເວົ້າເຖິງ volunteer ສະເພາະແມ່ນເຮົາຫັ້ນມີທັງເບິດ 70 ຄົນເນາະ, ທຸກໆຄົນເຫັນວ່າ ເຖິງວ່າເຂົາເຈົ້າຈະມີວຽກ ຫຼືວ່າມີເສັງກະຢ່າຫັ້ນນະ, ເຂົາເຈົ້າກະຍາດເວລາມາ ເພື່ອທີ່ຈະມາຮ່ວມງານເຮົາ ແລ້ວກະຊ່ວຍເຫຼືອກັນໃຫ້ງານນີ້ເກີດຂຶ້ນໄດ້ເນາະ. ຈັ່ງໃດກະຢາກສະແດງເຖິງວ່າ volunteer ເຮົາທຸກໆຄົນມີຄວາມສາມັກຄີ ແລ້ວກະມີຄວາມຕັ້ງໃຈຫຼາຍ ເຮັດໃຫ້ງານນີ້ເກີດຂຶ້ນໄດ້ສົມບູນແບບ. ມາງານມື້ນີ້ເນາະ ເຮົາກໍຮູ້ສຶກວ່າເຮົາໄດ້ປະສົບການຫຼາຍໆຢ່າງ ທີ່ແບບວ່າເຮົາພົບປະໝູ່ເພື່ອນໃໝ່ ແລ້ວກະໄດ້ຮູ້ຈັກຄວາມເປັນທີມເວີກເນາະ ແລ້ວກະຮູ້ຈັກວຽກງານຫຼາຍໆຢ່າງທີ່ບໍລິສັດຕ່າງໆທີ່ເພິ່ນໄດ້ເຂົ້າມາ. ກະທາງ ISAC ເອງ ແລ້ວກະທາງ Career Fair ເອງກະດີໃຈທີ່ວ່າໄດ້ມີນ້ອງໆ ແລ້ວກະໝູ່ໆທັງຫຼາຍທີ່ວ່າມີຄວາມຕັ້ງໃຈຂະໜາດນີ້. ໃນປີນີ້ເນາະ ເຮົາກະມີຂໍ້ຈຸດບົກຜ່ອງຢູ່, ຫາກແຕ່ວ່າປີໜ້ານີ້ເຮົາກໍຈະພະຍາຍາມໃຫ້ມັນດີຂຶ້ນກວ່າເກົ່າ, ມີແຕ່ວ່າຈະເຮັດໃຫ້ດີທີ່ສຸດເນາະ ສຳລັບປີໜ້າ. ເຈົ້າ. My name is Metta Chitpavong. I'm the one who born in the rural area. I got polio when I was 2 years old. ບັນດາທ່ານມີຄວາມຄິດແນວໃດກ່ຽວກັບຄຳເວົ້າທີ່ວ່າ Job for all?